ສະບາຍດີອາຈານ, ນ້ອງເອງມີຊື່ວ່າ ນາງ ຈັນສຸກ ເປັນນັກສຶກສາເຂົ້າລຸງຄານ. ມື້ນີ້ຈະມາສາທິດການແຍ່ຍ່ຽວເພດຍິງ. ຄົນເຈັບຫ້ອງ 16 ຕຽງເບີ 3 ຊື່ນາງ ອ່ອນແກ້ວ ອາຍຸ 25 ປີ. ບ້ານສະພານໄຊ ນະຄອນປາກເຊ. ມື້ນີ້ຈະມາແຍ່ ຕາມແຜນປິ່ນປົວຂອງທ່ານໝໍແມ່ນຈະມາແຍ່ຍ່ຽວ. ໂດຍ ສະບາຍດີ, ເອື້ອຍຊື່ຫຍັງເດ? ໂດຍ ເອື້ອຍຢູ່ບ້ານໃດເດ? ໂດຍ ເອື້ອຍມີອາຍຸ 25 ປີບໍ່? ນ້ອງເອງມີຊື່ວ່າ ນາງ ຈັນສຸກ ເປັນນັກສຶກສາພະລຸງຄັນ. ມື້ນີ້ນ້ອງຈະມາແຍ່ຍ່ຽວໃຫ້ເອື້ອຍ, ຂໍໃຫ້ເອື້ອຍໃຫ້ຄວາມຮ່ວມມືແດ່ເດີ. ຂໍອະນຸຍາດເດີເອື້ອຍເດີ. ເຮົາແອວຂຶ້ນເລັກນ້ອຍເດີເອື້ອຍເດີ. ຂັ້ນຕອນທຳອິດແມ່ນເຮົາຈະເຊັດບໍລິເວນເຂົ້າມຸມ ແຕ່ເທິງລົງລຸ່ມຈົນຮອດກົ້ນ ຮອດບໍລິເວນຮູທະວານ. ທີສອງ ແມ່ນເຮົາຈະເຊັດບໍລິເວນຮິມເບື້ອງນອກທີ່ໃກ້ຕົວເຮົາ ແລະ ຈະເຊັດຮິມໃຫຍ່ເບື້ອງໃນ ບໍລິເວນໃກ້ຕົວເຮົາ. ທີສອງ ເຮົາຈະໃສ່ນ້ຳເປຕາດິນ ເຊັດບໍລິເວນຮິມໃນ ເບື້ອງນອກຕົວເຮົາ. ເຊັດບໍລິເວນທີ່ຮິມໃນໃກ້ຕົວເຮົາ. ແລະ ເຊັດບໍລິເວນຮູຍ່ຽວ ແຕ່ເທິງລົງ. ບໍ່ເກັ່ງເດີເອື້ອຍເດີ ບໍ່ຕິງເດີເອື້ອຍເດີ ບໍ່ເກັ່ງເດີ. ອ້າປາກຫາຍໃຈເຂົ້າເລິກໆເດີເອື້ອຍເດີ. ໂດຍ ບໍ່ເກັ່ງເດີ. ແລ້ວເດີ ເດີ ໂດຍ. ຍ່ອງໆຂຶ້ນເຮົາເດີ ເດີ ເສຍຜ້າກັນເປື້ອນເດີ ເດີ. ແລ້ວເດີເອື້ອຍເດີ ໃຫ້ເອື້ອຍນອນໃນທ່າທີ່ສະບາຍໄດ້ເດີເອື້ອຍ. ມີແຕ່ວ່າໝໍ ນ້ອງຊິແນະນຳເອື້ອຍ ຖ້າຫາກວ່າເອື້ອຍປວດຍ່ຽວ ໃຫ້ເອື້ອຍຍ່ຽວໄດ້ເລີຍ ເພາະເຮົາໄດ້ຍ່ຽວໃຫ້ເອື້ອຍແລ້ວ ແລະ ຖ້າວ່າເອື້ອຍປວດຖ່າຍໜັກ ເອື້ອຍຊິໄປເຂົ້າຫ້ອງນ້ຳ ໃຫ້ເອື້ອຍຖືຖົງຍ່ຽວໄປນຳ ແລ້ວກະບໍ່ໃຫ້ຖືສູງກວ່າແອວ ຫຼື ຕ່ຳກວ່າແອວເດີເອື້ອຍເດີ ບໍ່ໃຫ້ດຶງອອກເດີເອື້ອຍ. ໃນວັນທີ 6 ເດືອນ 4 ປີ 2023 ໄດ້ເຢຍ່ຽວໃຫ້ເອື້ອຍອ່ອນແກ້ວ ອາຍຸ 25 ປີ. ຈຸດປະສົງໃນການເຢຍ່ຽວ ແມ່ນກຽມທີ່ຈະເຂົ້າຫ້ອງປາດຜ່າຕັດໄສ້ຕິ່ງ. ໂດຍ.